ໄດ້ຫຳ ມື້ນີ້ອ້າຍຊິຖາມ ອ້າຍຊິມາຮັບເອົາເຈົ້າເມືອໄດ້ບັດນີ້ໄດ໋. ມັກເຊເດີ. ຮະ? ເຂົາຍັງບໍ່ທັນເປີດ ຍັງເຊເດີ. ໃຜຊິເປີດກາງເວັນ? ເອົ້າ ມັນມ່ວນ. ຈັກມື້ແລ້ວເຈົ້າມາຢູ່ພີ້? ສາມມື້. ສາມມື້. ສາມມື້ນີ້. ເອົ້າ ມື້ຕໍ່ມາເຮົາບໍ່ຮັບອໍເດີ ມັນຊິຄ່ຳແຫຼະ 4 ໂມງແຫຼະລູກມາ. ບໍ່ໄດ້ ຂ້ອຍໄລ່ເປັນຄືນໃດ໋. ບໍ່ໄດ້ແລ້ວ ຂ້ອຍໄລ່ເປັນຄືນ. ຄ່າຫ້ອງເຊົ່າເຂົາຊື້ກໍໂຫ ລູກບໍ່ໜ້າໄລ່ອໍເດີ. ອໍເດີນີ້ໃດ໋. ລູກບໍ່ໄດ້ອໍເດີພໍ່. ບໍ່ໄລ່ ໄປຢູ່ເຮືອນ. ມັນແດດເກີນ ກ່ອນ ຍິນບໍ່? ຍິນບໍ່? ເມືອກ່ອນ ເມືອຈອບເບິ່ງເຮືອນ. ບໍ່ກ່ຽວເດີ. ມື້ອື່ນກໍມາ. ບໍ່ກ່ຽວ ບໍ່ກ່ຽວ ບໍ່ກ່ຽວ. ຊິບໍ່ເມືອແທ້ບໍ່? ຂ້ອຍຖາມແດ່. ເມືອ ມື້ອື່ນ. ມື້ອື່ນ ມື້ອື່ນມື້ບຸນຊ້ຳ. ມື້ອື່ນເປັນມື້ບຸນເດ້ຊະ. ໃຫ້ແລ້ວນີ້ ເບິ່ງຄັກແລ້ວ. ເຮົາຕ້ອງໄດ້ຫຼິ້ນມື້ແລງ. ເຮັດຈະໄດ້ບັດນີ້ ບອກປ້າລຸງ. ປ້າລຸງຈະ ນ້ອງສາຍຟ້າ ມື້ອື່ນນ້ອງສາຍຟ້າຫຼິ້ນໂບດ ມື້ນີ້ນ້ອງສາຍຟ້າຊິຢູ່ຫຼິ້ນບຸນ ກັບມື້ອື່ນວ່າ ກັບມື້ອື່ນ. ມື້ຮືຈັ່ງຊິຄ່ອຍເມືອ. ມື້ຮືຈັ່ງຊິຄ່ອຍເມືອ. ໂດຍ ແມ່ນນັ້ນແຫຼະ. ເອົາເນາະ ພີ່ນ້ອງເອີຍເນາະ ພໍດີນ້ອງເພິ່ນກະບໍ່ແມ່ນດອກແກ້ວບໍ່ຢາກມາສົ່ງເນາະ ພີ່ນ້ອງເອີຍເນາະ ກະຄືຮັບຮູ້ຫຼາຍໆຄົນເນາະ ພີ່ນ້ອງເອີຍເນາະ ກະຖືວ່ານ້ອງເພິ່ນຍັງຢາກຫຼິ້ນບຸນ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດບ່າຍໆ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະລົງມາແຕ່ເຊໂນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິມາຫານ້ອງສາຍຟ້າກັບພໍ່ຊ່າງແດ່ ພີ່ນ້ອງເນາະ ກັບແມ່ສຸກແດ່ ຊິມາ ພໍດີອ້າຍສາຍລົມເພິ່ນກະມານຳ ພີ່ນ້ອງເອີຍເນາະ. ນີ້ ສະບາຍດີເດີອ້າຍເດີ. ສະບາຍດີພີ່ນ້ອງ. ໂດຍ ສະບາຍດີພີ່ນ້ອງ. ພໍດີ ສາຍລົມຖິ່ນເຊໂນເດີ ຕິດຕາມບ່າວແກ້ວກັນຊ່ວງນີ້ພີ່ນ້ອງເອີຍ. ໂດຍ ໂດຍ ພໍດີຕອນນີ້ກະແສຂອງລາວກະຂຶ້ນຢູ່ ວິວຫຍັງກະ ພີ່ນ້ອງເອີຍເນາະ. ພໍດີອ້າຍເພິ່ນຢາກຂຶ້ນມາຫຼິ້ນນຳນ້ອງສາຍຟ້າວ່າຊັ້ນເນາະ ພີ່ນ້ອງເອີຍເນາະ. ເດີອ້າຍເດີ ອັນ ຂ້ອຍໄປຄຸຍກັບອັນນ່ານ້ອງກ່ອນເດີ. ໂອເຄ ໂອເຄ ໂອເຄ. ໂດຍ ໂດຍ ໄປພີ່ນ້ອງເອີຍເນາະ. ທາງນ້ອງສາຍຟ້າເຊົ້ານີ້ເພິ່ນບໍ່ຢູ່ໃດ ຕອນນີ້ກໍຊິຢູ່ຢູ່ດອກ. ໂອ້ ເອີຍ ເດັກກ່ອນ. ມາແຕ່ໃສຫຳ? ມາແຕ່ເຮືອນແມ່ເຖົ້າ. ມາແຕ່ເຮືອນແມ່ເຖົ້າ. ໂດຍ. ສະບາຍດີປ້າລຸງເດີ. ສະບາຍດີປ້າລຸງ. ໂດຍ ສະບາຍດີ. ອ້າວ ເຈົ້າເບິ່ງຫັ້ນນະ ລູກມາຫາ ນອນຕະພຶດຕະພືຢູ່. ຮ້ອນ ມັນຮ້ອນ. ມັນຮ້ອນ. ໂດຍ ສະບາຍດີເດີພໍ່ຊ່າງ. ເຈົ້າ ສະບາຍດີ. ໂດຍ ໂດຍ ອ້າວ ບໍ່ໄດ້ໄປເຮັດວຽກບໍ່? ໂອ້ ຖ້າລົດນຳເພິ່ນ ເພິ່ນວ່າບຸນມື້ນີ້ ເພິ່ນວ່າ ໂອ້ ໂຈະ ວ່າໝູ່ ໂຈະ ພັກຜ່ອນກ່ອນ ບຸນວ່າ. ໂດຍ ບ້ານ ເຮົາກໍຮູ້ ບຸນບ້ານ. ບໍ່ໄດ້ໄປແລ້ວ ຢາກຂຶ້ນໄປກໍບໍ່ມີລົດບາດນີ້. ໂດຍ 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 ໄປນັ່ງນຳພໍ່ເພິ່ນໄປ. ຮູ້ບຸນບ້ານ. ຮູ້ບໍ່? ຮູ້ ເຮົາໄປ ເຮົາ ເອົ້າ ໄປເຮັດເສື້ອຢູ່ໃສນີ້ ຄືສີດຽວແທ້ ບໍ່? ເສື້ອໃຜ? ຖາມໃຫ້ ເສື້ອຕົວໂດນ ລືມແລ້ວເຈົ້າ. ໂອ້ ພໍ່ກັບລູກນີ້ເນາະ ນຸ່ງເສື້ອຄືກັນເລີຍ ພີ່ນ້ອງເອີຍເນາະ. ໂອ້ ເອີຍ ພໍ່ຊ່າງກໍບໍ່ໄດ້ໄປວຽກເນາະ ພີ່ນ້ອງເອີຍເນາະ. ນ້ອງສາຍຟ້າກໍເຊົ້ານີ້ບໍ່ຢູ່ ຕອນນີ້ມາຢູ່. ມາແຕ່ໃສຫຳ? ມາແຕ່ເຮືອນເພິ່ນບໍ່? ສະບາຍດີແມ່ ສະບາຍດີລູກ. ເຮົາຍ່າງໄປພຸ້ນ. ຍ່າງໄປ. ໂອ້ ໄປໄກໆກໍຍ່າງອີກ. ໂອ້ ສົ່ງເພິ່ນແຕກ ພີ່ນ້ອງເອີຍເນາະ. ເຮັດຈັ່ງໃດບັດນີ້ ຊິມີເງິນຊື້? ເຫຼັກສົ່ງເພິ່ນເອົາມາກໍໄດ້ ແລ້ວກໍມີຢູ່ ແກະໄວ້ບໍ່ເອົາມື້ ນີ້ ຈັກໜ້ອຍປ່ຽນເດີຫຳເດີ. ນັ້ນ ເສື້ອປີໃໝ່ກໍບໍ່ເອົາມາ ແມ່ເກັບເງິນເພິ່ນບໍ່ ຈູບເພິ່ນບໍ່? ໃສ່ໄຟຕໍ່ໄປພຸ້ນເລີຍ. ແມ່ນ. ບໍ່ຕໍ່ກະຢ່າ. ບໍ່ຕໍ່ກະຢ່າ. ເປັນແນວໃດບໍ່ຕໍ່ກະຢ່າ? ຝົນຕົກເປັນໄດ໋. ຝົນຕົກໄດ໋ມື້ນີ້ນະ. ພໍ່ຈັ່ງໄດ້ເຫັນຜີ. ເອົ້າ ຜີມາແຕ່ໃສ? ຜີມາແຕ່ໃສເຮີ້ຍ? ບ້ານເຈົ້າ ບ້ານທີ່ຂ້ອຍບໍ່ໄດ້ມີຜີ. ຄັກບໍ່ ຝົນຕົກມື້ຄືນ? ຈັກແລ້ວ ບໍ່ໄດ້ກຸມເບິ່ງ. ຄັກເນາະ. ບໍ່ມີ. ນອນຢູ່ພີ້ບໍ່ຫຳ? ເຮົາບໍ່ໄດ້ນອນພີ້. ແມ່ນນອນຢູ່ເຮືອນເພິ່ນບໍ່ ຈຸເພິ່ນ ນອນໃສ? ປົບຝົນຕິ. ແຕ່ໃຜລະປົບ ເຮົານີ້ບໍ່ໄດ້ປົບ. ປົກເບິ່ງດູ. ໂອ້ ສົ່ງກັນແຕກດູກແຫຼະ. ເຮົານີ້ບໍ່ໄດ້ປົບດອກ ເຮົານີ້ ຫຍັບໄປເບິ່ງຫາ ເຮົານີ້ນອນ ດີ ນັ້ນລະ ເຮົານີ້ນອນສະບາຍ. ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີຕອນທ່ຽງ ພໍດີມາຫານ້ອງສາຍຟ້າກັບພໍ່ສ້າງອີກ. ແມ່ສຸກເດ້ໄປໃສຫຳ? ໄປຄ້ຳພາເຂົ້າເພນ. ໄປຄ້ຳ. ບໍ່ເຊື່ອດອກ ແມ່ສຸກລາວໄປນັ່ງກິນເບຍນະ. ເອົ້າ. ໂອ້ຍ ຢ່າເວົ້າຈັ່ງຊັ້ນດີກວ່າ. ກໍບໍ່ໄດ້ເຫັນ. ເຮົາໄປ ເຮົາຢູ່ກັບລາວ ເຮົາຊິບໍ່ໄດ້ເຫັນຈັ່ງໃດ? ໂອ້ ຊິທ່ຽວ ປານນັ້ນຕິ ແມ່ເຈົ້າຫະ ບໍ່ຫຳ? ໃຜລາວຊິໄປກິນ? ເຈົ້າໄປແມ່ ຄັນເຈົ້າບໍ່ເຊື່ອນະ. ໂອ້ຍ ແມ່ຈະບໍ່ກິນດອກ. ເບິດສີ່ຫ້າຈອກແຫຼະມື້ນີ້. ມີແຕ່ເຈົ້າແຫຼະ. ໄດ້ຍິນເຂົາເວົ້າວ່າໄດ້ໝູ່ຢູ່ບ້ານນາກອຍໂຄກ ບໍ່ຢາກເຂົ້າຮອດດົງບາງຢາງດຽວ. ໄປໜ້າແຕກເຈົ້ານີ້ ໄປຊະຊາຍແລ້ວລູກ. ເມືອຢູ່ເຮືອນເຮົາເດ້ບາດນີ້ເດ້. ເຈົ້າແນ່ບໍ່ເມືອ. ໂອ້ ບໍ່ ເປັນໃດບາດນີ້ ທາງດົງບາງຢາງກະສົງໄສວ່າເຈົ້າມີຢູ່ບ້ານນາກອຍບາດນີ້ນະ. ເພິ່ນຊິຜິດກັນແລ້ວເດ້ນີ້ຮະ. ຮະ? ແມ່ນ. ໂອ້ ເຈົ້ານີ້ລະວັງໃດ ໄປຢູ່ພຸ້ນໜ້ອຍໜຶ່ງ ແລ້ວກໍໄປພຸ້ນອີກ ມີໄປໜ້າໄປເລື້ອຍໆ. ເບິ່ງລະວັງເດີ ທາງນີ້ຊິລຸມຕີໄດ໋. ພໍ່ເຖົ້າເວົ້າແນວໃດ? ບໍ່ໄດ້ເວົ້າຫຍັງ. ໄດ້ໝູ່ກັບມັນລູກສາວແຕ໋ວແລ້ວເຂົ້າຄັກບໍ່? ຕ້ອງເມືອ. ໂອ້ ແລ້ວແຫຼະ. ເປັນໃດຫຳ ອັນນ້ອງລົດຈະນາເດຊະ ບໍ່ໄດ້ໂທຫາບໍ່? ໂອ້ ເຫັນລາວຫາຂາຍໄຂ່ຢູ່ມື້ນີ້ ຂ້ອຍເຂົ້າໄປຊື້ໄຂ່ຊ່ອຍແດ່ລາວວ່າ. ຂາຍໄຂ່ບໍ່? ເອີ ໄຂ່ເປັດບໍ່ ຫຼືໄຂ່ໄກ່. ໜ່ວຍເທົ່າໃດ? 5000 ພໍໄດ້ເງິນໄປບຸນລາວວ່າ. ໂດຍ ພີ່ນ້ອງເນາະ ພໍໄດ້ເວົ້າຫຍອກນ້ອງສາຍຟ້າ ພີ່ນ້ອງເນາະ. ກະນ້ອງສາຍຟ້າຢູ່ເຮືອນພໍ່ເຖົ້າແມ່ເຖົ້າ ພີ່ນ້ອງເນາະ. ແມ່ນ. ພໍ່ເຖົ້າແມ່ເຖົ້າຂອງພໍ່ສ້າງນີ້ແຫຼະ. ແມ່ນ ມື້ນີ້ເພິ່ນເວົ້າບໍ່ມີບ່ອນນອນ ຢ້ານຝົນຕົກຟ້າລົງມາເພິ່ນ. ແມ່ນ. ຫຼີກຟ້າຫຼີກຝົນແຫຼະ. ເພິ່ນກະແພງ ແພງກວ່າຮອດລູກລາວເອງ. ລາວບໍ່ມີຫຼານ. ບໍ່ມີຫຼານໄດ້ແພງ ບໍ່ມີຜູ້ຊາຍ. ແຕ່ລູກສາວແຕ໋ວຫັ້ນແຫຼະ ມາຢູ່ນຳແຕ່ຍັງນ້ອຍ ເພິ່ນກະລ້ຽງເອົາເລີຍ ກະບໍ່ໄດ້ເມືອ. ນີ້ກະນ້ອງສາຍຟ້າໄປຢູ່ນຳອີກ. ເປັນໃດຫຳ ມື້ນີ້ອ້າຍຊິຖາມ ອ້າຍຊິມາຮັບເອົາເຈົ້າເມືອໄດ້ບັດນີ້ໄດ໋. ມັກເຊເດີ. ຮະ? ເຂົາຍັງບໍ່ທັນເປີດ ຍັງເຊເດີ. ໃຜຊິເປີດກາງເວັນ? ເອົ້າ ມັນມ່ວນ. ຈັກມື້ແລ້ວເຈົ້າມາຢູ່ພີ້? ສາມມື້. ສາມມື້. ສາມມື້ນີ້. ເອົ້າ ມື້ຕໍ່ມາເຮົາບໍ່ຮັບອໍເດີ ມັນຊິຄ່ຳແຫຼະ 4 ໂມງແຫຼະລູກມາ. ເອີ ບໍ່ໄດ້ ຂ້ອຍໄລ່ເປັນຄືນໃດ໋. ບໍ່ໄດ້ແລ້ວ ຂ້ອຍໄລ່ເປັນຄືນ. ຄັນຫ້ອງເຊົ້າເຂົ້າຊື່ກໍໂຫ ລູກບໍ່ໜ້າໄລ່ອໍເດີ. ເອີ ອໍເດີແນວໃດ? ລູກບໍ່ໄດ້ອໍເດີ ບໍ່ ບໍ່ໄລ່ ບໍ່ໄລ່ນີ້ກໍຢູ່. ບໍ່ ມື້ນີ້ນະ ອ້າຍນະມາຮັບເອົາເຈົ້າ ເມືອກ່ອນ. ໂອ້ຍ ລະວັງເຮີ້ຍ ກະປ້ອມ. ເມືອກ່ອນມື້ນີ້. ເມືອກ່ອນ. ເຮົາບໍ່ເມືອ ເຮົາຊິຫຼິ້ນມັກເຊເດີ. ເອົ້າ ບໍ່ ເຮົາຢາກຫຼິ້ນມັນ ມັນມ່ວນ. ມັນມ່ວນ. ກະດອກແທ້. ບໍ່ ອ້າຍຊິຖາມນີ້ ເຈົ້າຊິເມືອຫຼືບໍ່ເມືອ? ມື້ອື່ນ. ມື້ອື່ນ. ບໍ່ ມື້ແຮ່ງເມືອບຸນ. ມື້ອື່ນແຮ່ງເມືອບຸນຊ້ຳ. ມື້ອື່ນເຮົາກໍເມືອຕອນແລງ. ໂອ້ຍ ແມ່ ໃຜຊິເມືອສົ່ງ? ໃຫ້ບໍ່ແກ້ວ ໃຫ້ບໍ່ແກ້ວພາສັດໂດດ. ປຸກດີໆເບິ່ງດູ. ໃຫ້ບໍ່ແກ້ວພາສັດໂດດ ໃຫ້ບໍ່ແກ້ວພາ ລະວັງໄດ້ສອງຂ້ອຍ. ໃຫ້ບໍ່ແກ້ວສັດໂດດ. ບໍ່ຫຳ ເຮັດແນວໃດກໍເຮັດເດີ ມື້ນີ້ນະ ອ້າຍມາຮັບເອົາເຈົ້າເດີ ອ້າຍຊິມາສົ່ງ. ບໍ່ກ່ຽວ ບໍ່ກ່ຽວ. ເຮັດແນວໃດຊະບໍ່ກ່ຽວ. ເຮົາຕ້ອງໄດ້ໄປຫຼິ້ນ. ເອົາ ເຈົ້າຟັງ FC ເພິ່ນເວົ້າອັນນັ້ນ ນ້ອງສາຍຟ້າ ແລ້ວກະບໍ່ເປັນຫ່ວງແມວຫ່ວງໝາແລ້ວນີ້ ປະຕິດຫຼິ້ນແລ້ວວ່າໄປນີ້ໄປນັ້ນວ່າ ເຮັດຈັ່ງໃດບັດນີ້? ມາກໍບໍ່ໄດ້ເຮັດວຽກເດ້. ເອົ້າ ພໍ່ກໍບໍ່ໄດ້ໄປເຮັດວຽກແນ່. ເອົາໄປເຮັດວຽກນຳມື້ນັ້ນກະສາຍຟ້າ ສາຍຟ້າຢູ່. ອ້າວ ມັນແດດເຮີ້ຍ. ແນ່ ພໍ່ໄປກໍໃຫ້ມີແຕ່ໃຫ້ບ່ອນມັນແດດໆ ໃຜຊິຢູ່ໄດ້. ນັ້ນເຈົ້າຈຶ່ງຢາກໄປຢູ່ເຮືອນ. ມັນແດດເກີນ. ກ່ອນ ຍິນບໍ່? ຍິນບໍ່? ເມືອກ່ອນ ເມືອຈອບເບິ່ງເຮືອນ. ບໍ່ກ່ຽວເດີ. ມື້ອື່ນກໍມາ. ບໍ່ກ່ຽວ ບໍ່ກ່ຽວ. ຊິບໍ່ເມືອແທ້ບໍ່? ຂ້ອຍຖາມແດ່. ເມືອມື້ອື່ນ. ມື້ອື່ນ ມື້ອື່ນໃຫ້ເມືອບຸນຊ້ຳ. ມື້ອື່ນເປັນມື້ບຸນເດ້ຊະ. ໃຫ້ແລ້ວນີ້ ເບິ່ງຄັກແລ້ວ. ເຮົາຕ້ອງໄດ້ຫຼິ້ນມື້ແລງ. ເຮັດຈະໄດ້ບັດນີ້ ບອກປ້າລຸງມື້ດູ ບອກປ້າລຸງ ກ່ອນຊິບໍ່ເມືອນະ. ຂໍໂທດເພິ່ນກ່ອນ. ເອົາ ບອກເພິ່ນດູ ບອກດັງໆ ເອົາ. ວ່າຊິຢູ່ຫຼິ້ນບຸນກ່ອນ ຂໍໂທດ. ເອົາ ບໍ່ຢາກເມືອກໍບອກເພິ່ນແຫຼະ ເຮັດແນວໃດຊະ. ຢາກຫຼິ້ນບຸນ ກໍນັ້ນແຫຼະ ກໍບອກເພິ່ນວ່າລູກຍັງຢາກຫຼິ້ນບຸນ ບັດແລ້ວຊິກັບເມືອ ເມືອຢູ່ເຮືອນວ່າ. ໄປບອກເພິ່ນເບິ່ງດູລູກ ໄປ. ປ້າລຸງ ຈະນ້ອງສາຍຟ້າ ມື້ອື່ນນ້ອງສາຍຟ້າຊິຫຼິ້ນບຸນ ມື້ນີ້ນ້ອງສາຍຟ້າຊິຢູ່ຫຼິ້ນບຸນ ກັບມື້ອື່ນວ່າ ກັບມື້ອື່ນ ມື້ຮືຈັ່ງຊິຄ່ອຍເມືອ ມື້ຮືຈັ່ງຊິຄ່ອຍເມືອ. ໂດຍ ແມ່ນນັ້ນແຫຼະ. ເອົາເນາະ ພີ່ນ້ອງເອີຍເນາະ ພໍດີນ້ອງເພິ່ນກະບໍ່ແມ່ນບ່າວແກ້ວບໍ່ຢາກມາສົ່ງເນາະ ພີ່ນ້ອງເອີຍເນາະ ກະຄືຮັບຮູ້ຫຼາຍໆຄົນເນາະ ພີ່ນ້ອງເອີຍເນາະ ກະຖືວ່ານ້ອງເພິ່ນຍັງຢາກຫຼິ້ນບຸນ ບຸນບ້ານຂອງພໍ່ຊ່າງແມ່ສຸກຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຢາກຫຼິ້ນສະໄລເດີແດ່ ແລ້ວກະຕິດ ແລ້ວກະມີລົດຊິງ ບໍ່ໄດ້ຕິດກອງອີ່ຕຸ່ມບໍ່? ບໍ່ຕິດກອງຫາງບໍ່? ລຶມໆ ໄດ້ເຈົ້າ. ຖ້າເບິ່ງອັນບໍ່ ບຸນບັ້ງໄຟມື້ອື່ນບໍ່? ນີ້ຕິ ຖ້າຂີ່ລົດຊິງໄດ້ເຮົາ ຖ້າຂີ່ລົດຊິງ ມີລົດຊິງນຳ ເຂົາເອົາມາ. ເຈົ້າມີເງິນເທົ່າໃດດຽວນີ້ ຂ້ອຍຖາມ? ຂໍນຳແມ່ສຸກ. ອໍ ບໍ່ໄດ້ເດີ ນຳແມ່ເຮົາ 100,000 ພຸ້ນ. 100,000 ເງິນ 200,000 ນະ ຍັງ 100,000. ອໍ ຈ່າຍເກັ່ງ. ເຮົາຂໍຫາລູກບໍ່ໄດ້ຈ່າຍໄດ້. ໂອ້ຍ ໃຜຊິຈ່າຍ? ໃຜຈ່າຍ? ກະເຈົ້າແຫຼະ ເທື່ອລະ 20 ເທື່ອລະ 20 ເອີນະ ສອງເທື່ອ 20 ກະ 40 ແຫຼະ. ບັດໂທລະສັບພໍ່ໃຫ້ ພໍ່ຍັງບໍ່ໄດ້ເອົາ. ເຮົາຂໍ ເຮົາຂໍນະ ເຮົາຂໍນຳແມ່ບີ ໄຫບໍ່ນະ ບໍ່ຂໍນະ. ຂ້ອຍ ຊ່ວງເງິນເຮົາເບິດ ເຮົາກໍບໍ່ໄດ້ຢານ. ບໍ່ໄດ້ຢານ ຢູ່ເບິດມື້. ເຮົາມີ ອ້າຍບີບໍ່ມາຊື່ໆ ຄັນອ້າຍບີມາ ຂໍນຳລາວເງິນເຮົາໄວ້ ຝາກນຳລາວຄັກແນ່. ເທົ່າໃດ ເທົ່າໃດ ເອົາ ຝາກເທົ່າໃດ ເອົາ. ເອີຍ ເວົ້າພາສາຊາຍແລ້ວເຈົ້າ. ຝາກໄວ້ນຳລາວໄດ້ ເວົ້າໄດ້ບໍ່ເທື່ອ. ຝາກເທົ່າໃດແຫຼະ? ບໍ່ບອກ. ບໍ່ບອກ ສະແດງວ່າບໍ່ໄດ້ຝາກ. ຝາກ ບໍ່ໄດ້ຕົວະ ຄັນວ່າຈະຖາມເລີຍອ້າຍບີແນ່. ອ້າວ ມີເທົ່າໃດແຫຼະ? ບໍ່ບອກຄືເກົ່າ. ເອົາ ກໍບອກອ້າຍແຫຼະ. ບໍ່ໄດ້. ບໍ່ວ່າຊິມີຄວາມລັບປານນັ້ນຊະບໍ? ຂ້ອຍຢ້ານເອົາໄປໃຊ້ເບິດລະ. ຍັງ ໃຜຊິເອົາໄປໃຊ້ເບິດ? ໂອ້ຍ ບ້ານໃຫຍ່ຄືແມ່ສຸກ ດຽວໄປມາກະເບິດຄືເກົ່າຫັ້ນແຫຼະ. ເອີນະ ຍາມໃດກະ 100,000 200,000 100,000 200,000 ມັນກໍເບິດລະເດ້. ອ້າຍບີເອົາມາໃຫ້ຕະຫຼອດຢູ່. ເອີ ຕະຫຼອດ ບາງເທື່ອເຮົາກໍຝາກໄວ້ນຳລາວ. ເຮັດຈັ່ງໃດກໍເຮັດ ມື້ນີ້ນະ ອ້າຍຊິເອົາເງິນໃຫ້ 100,000 ໃຫ້ເຈົ້າກັບບ້ານ. ບໍ່ກັບ. ບໍ່ ບໍ່ກັບ. ຄືຊິບໍ່ຢາກໄດ້ລະເງິນນະເນາະ. ເອົາມາ ເຮົາຊິເມືອກໍໄດ້ ເອົາມາ. ເທົ່າໃດລະ? 100,000 ຄືເກົ່າ. ເມືອໃດ? ໂດຍ. ຊິເມືອສົ່ງເລີຍໃດ? ໂດຍ. ອີ່ຫຼີບໍ່? ໂດຍ. ແທ້ຕິ? ໂດຍ ແທ້. ຢ້ານເອົາເງິນແລ້ວບໍ່ເມືອລະມັ້ງ. ເຫັນບໍ່? ໂອ້ ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ເປັນອົດຫົວບໍ່ໄດ້. ອົດຫົວບໍ່ໄດ້. ວ່າສ້າງພາຫົວມາໄດ້. ມັນຊິເມືອແທ້. ຍັງບໍ່ທັນເກມເຈົ້າ. ໂອ້ຍ ທັນ. ຊິເມືອບໍ່? ເມືອ. ມັນຕ້ອງມີຄ່າຈ້າງໄດ້ຈຶ່ງໄດ້ເມືອ. ໂອ້ຍ ຊິໃຫ້ຢູ່ດອກ 100,000. ມາກ່ອນ ເອີ ມາກ່ອນ. ແຕ່ວ່າຊິຕື່ມນ້ຳມັນລົດຊະດອກ. ຮອດເຮືອນກໍບໍ່ມີຫຍັງ ເອົາມາສົ່ງ ເນາະ. ເງິນມາກ່ອນ. ບໍ່ ເວົ້າອີ່ຫຼີ ຊິເມືອບໍ່? ເມືອ. ມັນຕ້ອງມີຄ່າຈ້າງກ່ອນຈຶ່ງໄດ້ເມືອ. ຄ່າຈ້າງແລ້ວເບິ່ງຕາກໍຮູ້ນະ ສາຍຕາແລບໆໆຢູ່ ລອຍໆຢູ່. ຈະໄດ້ໄປເອົາເງິນ ເຢ້ ບໍ່ໄດ້ເມືອ. ກະລຸບຕາຍແລ້ວຂ້ອຍເນາະ. ໄດ້ເມືອ ມັນຕ້ອງມີຄ່າຈ້າງ. ເຮົາຕ້ອງໄດ້ເມືອ ຄັນມີຄ່າຈ້າງ. ເມືອເຮືອນພຸ້ນ ອຸ່ນນຳເພິ່ນເດ້ ພໍ່ແມ່ນ້ອງນຸ່ງເພິ່ນແຫຼະເປັນຜູ້ເວົ້າ. ໂອ້ ອີ່ຫຼີແຫຼະ. ໂອ້ຍ ຄົນບັດຄົນເວົ້າເປັນແດ່ ກະເປັນຕາແພງພີ່ນ້ອງເນາະ. ກະທາງພໍ່ແມ່ເພິ່ນກະແຮງແພງເພິ່ນເນາະ. ເອົາເງິນມາໃຫ້ເຮົາກ່ອນ ເຮົາຈຶ່ງຊິເມືອ. ມັນຕ້ອງມີຄ່າຈ້າງກ່ອນ. ເມືອຢ້ານບໍ່ຮອດມື້ໜຶ່ງ ແລ້ວກໍມາໂປໂລເລີຍ. ເອົາເງິນແລ້ວກໍເຂົ້າໄດ້ເມືອຄືເກົ່າ. ໄດ້ເງິນແລ້ວກໍຢາກເຂົ້າໄປຂີ່ລົດຊິ. ບໍ່ຫຳ ເປັນຈັ່ງໃດຈຶ່ງຢາກຫຼິ້ນບຸນນະ? ມັນມ່ວນ. ມັນມ່ວນ. ມ່ວນແບບໃດ? ອ້າຍຄືບໍ່ເຫັນຢາກຫຼິ້ນບຸນ? ເອົ້າ ເຈົ້າບໍ່ຢາກຫຼິ້ນ ເຮົາກໍບໍ່ກ່ຽວ ເຮົາຢາກຫຼິ້ນ. ມັນມ່ວນແບບໃດເດເນາະ? ຈັ່ງວ່ານີ້ແຫຼະ. ກໍຍ່າງໄປຍ່າງມາກໍຕາມື່ນບໍ່ຂຶ້ນລະ ຢາກຫຼັບແລ້ວ ໄປບໍ່? ມື້ແລງຊອກຜູ້ສາວໃຫ້ອ້າຍນີ້ເດີ. ບໍ່ເດີ. ແນ່ ເຫັນບໍ່? ຍອມ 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 ວ່າອ້າຍເວົ້າຢອກຊື່ໆ. ມື້ແລງນີ້ຖ້າຫຼິ້ນບຸນເນາະ. ເອີຍ ມັນມ່ວນ. ຂີ່ຫຍັງກໍມື້ແລງ? ຂີ່ລົດຊິງ ຂີ່ລົດຊິງ. ໄປຂີ່ຈັບລູກສາວແຕວ ຄົນລະຄັນເລີຍ. ຄົນລະຄັນ. ລູກສາວແຕວ ຊື່ແນວໃດລູກສາວແຕວ? ບໍ່ບອກ. ອ້າວ ເປັນຫຍັງຄືບໍ່ບອກ? ອ້າວ ຍັງ ຫຍັງບາດນີ້ຊິກຸກກັບກຸກກັບ. ຂໍເງິນແດ່. ເອົ້າ 10,000 10,000. ໂອ້ 10,000 10,000. ເງິນກໍຢູ່ນຳລົດແມ່ເຈົ້າເອົາເມືອພຸ້ນ. 10,000 10,000. ແມ່ເຈົ້າກຳມາແລ້ວ. 10,000 10,000 ເອົາໃຫ້ດີໆດ້ວຍ. ຫ້ຳ ເຂົາ ອັນນ່າ ເພິ່ນ ບໍ່ ຫ້ຳ ຢູ່ດີ ອັນນ່າ ເພິ່ນວ່າເຈົ້າບໍ່ໄດ້ກິນເຂົ້ານຳແຕ່ເຊົ້າ ເຈົ້າໄປໃສ? ເຮົາກໍກິນ. ກິນຢູ່ທີ່ໃດ? ຄືຍິນຂ່າວວ່າຫາກະກິນເຂົ້າຫວ່າງໃດ ບໍ່? ເຮົາກິນນຳ. ເຈົ້າໄປຫຼິ້ນຢູ່ໃສ ຄືກະດິກະດໍແທ້? ເຮົາກິນເຂົ້າຢູ່ເຮືອນແມ່ເຖົ້າ ເຮົາກິນຕອນເຊົ້າ. ບໍ່? ກິນຕອນເຊົ້າ ເຮົາກິນຢູ່ໃນເຮືອນຄົວ. ແລ້ວກິນເຂົ້າເຊົ້າແລ້ວ ແລ້ວເຈົ້າໄປຫຼິ້ນຢູ່ໃສ ຄືຫາກະມາ? ແລ້ວຊຸມເຮົາອອກມາພີ້ຕອນອີດ ແລ້ວຊຸມເຮົາເຂົ້າໄປຄືເກົ່າ. ຍ່າງອອກມາ ໄປໃສ? ຍ່າງ ແລ້ວເຮົາຍ່າງອອກມານາຕອນອີດ. ມານາ ລະວັງເດີ ຫ້າມເດີ ຢ່າໄປຫຼິ້ນຫຼາຍເດີ. ຢູ່ນຳເພິ່ນ ຢູ່ເຮືອນນັ້ນແຫຼະ. ແລ້ວຊຸມເຮົາຍ່າງອອກມາຮອດນີ້ ແລ້ວເຮົາຍ່າງມາພີ້. ຢາກໃສ່ວຽກໃສ່ງານກໍເຮັດນຳເພິ່ນເດີ ຢູ່ ເຫັນຍິນບໍ່? ໄດ້. ບໍ່ແມ່ນມາຢູ່ນຳເພິ່ນແລ້ວບໍ່ເຮັດວຽກບໍ່ໄດ້ໃດ ຈະມາຫຼິ້ນໂທລະສັບ. ສະແດງວ່າບໍ່ໄດ້ເມືອເນາະ ມື້ຮືເນາະ ຕາມສັນຍາເນາະ. ເດ້ ໄດ້ເມືອ ຍັງບໍ່ໄດ້ເມືອ. ບໍ່? ເດັກຂໍເງິນກ່ອນ ຄ່າຈ້າງຈັ່ງຊິໄດ້ເມືອ. ບໍ່ ຕາມສັນຍາຕິມື້ຮືນີ້. ໂດຍ ໂດຍ ໂດຍ. ມື້ຮືຕ້ອງໄດ້ເມືອເດີ ມື້ຮືເດີ ຂ້ອຍອະນຸຍາດໃຫ້ເຈົ້າ. ເອົ້າ ຄືແມ່ສຸກຫັ້ນເດ ແມ່ສຸກວ່າ ເຈົ້າໜ້າກໍຫັນມີບຸນຢູ່ພຸ້ນອີກ ເອ. ບຸນໃສອີກບັດນີ້? ບຸນນັ້ນບຸນນີ້ ບຸນນັ້ນບຸນນີ້. ເວົ້າໄປເລື້ອຍໆເຈົ້າ. ເອົ້າ ບໍ່ເຊື່ອຖາມນຳແມ່ເຮົາ ເຈົ້າຊິຖາມບໍ່ແມ່ເຮົາ? ບຸນຢູ່ໃສອີກ? ບໍ່ຮູ້ນຳແມ່ເຮົາ ເພາະຊ່າງເວົ້າແຕ່ບໍ່ມີບຸນ ລາວນອນແຕ່ໝົກແຕ່ຢູ່ໃນຜ້າຫົ່ມນະ ບໍ່ໄດ້ອອກໄປໃສ. ໃສພໍ່? ອອກໄປນີ້. ນົກແກ້ວ ພີ່ນ້ອງເອີຍ ນົກແກ້ວນ້ອຍ ກຳລັງເວົ້າເປັນໆ ຍອມແຫຼະ ເວົ້າບໍ່ໄດ້ແຫຼະ. ຖ້າແບັດຮອດ 100 ຈັ່ງອອກ ຈັ່ງໄປ. ໄປໃສ? ໄປພຸ້ນແຫຼະ ໄປຫາແມ່ສຸກ. ເອີ ຈັ່ງລາວກໍມາຫາຜົວລາວ. ລາວບໍ່ໄດ້ມາດອກມື້ນີ້ ລາວຊິນອນພຸ້ນ ພໍ່ນອນແລ້ວເດີ. ເອີ ເຮືອນເຮົານີ້ແຫຼະ ຕູບເຮົານີ້. ເປັນຫຍັງຄືບໍ່ມານອນຢູ່ພີ້? ເອົ້າ ພໍ່ຊ່າງລາວບໍ່ໄດ້ໄປບຸນ. ພໍ່ຊ່າງໄປຮອດແລ້ວກໍມາໄວ. ມື້ຄືນພໍ່ຊ່າງນອນເດິກ. ເອົາ ມາຫາພໍ່ແມ່ກໍນອນນຳພໍ່ແມ່ແຫຼະ ຢູ່ຕູບນີ້. ເດ ນ້ອງມາກໍໃຫຍ່ແລ້ວ ກໍນອນກອດເພິ່ນແຫຼະ. ທ່ານແມ່ມາໃຫ້ ພໍ່ຊ່າງນະບໍ່ຕື່ນສວຍ. ໃຜ? ບ່າຍໂມງຈຶ່ງໄດ້ຕື່ນ. ນ້ອງສາຍຟ້ານີ້ຕື່ນແຕ່ເຊົ້າເນາະ. ກໍຢູ່ເຮືອນເພິ່ນນະ. ພໍ່ຊ່າງກໍຕີ 3 ຕີ 4. ອ້າຍໄປ 10 ໂມງ ຕາເວັນສ່ອງດາກຍັງບໍ່ຕື່ນຊ້ຳ. ແຕ່ມື້ເຊົ້ານີ້ເຮົາຕື່ນຕາ ມື້ເຊົ້ານີ້ເຮົາຕື່ນແຕ່ເຊົ້າໜຶ່ງ ແຕ່ 6 ແຕ່ 3 ໂມງເຊົ້າເຮົາໄດ້ຕື່ນ. ຕື່ນອອກມາເຮົາກໍ ຕື່ນອອກມາເຮົາກໍໄປນັ່ງ ເຮົາດັງໄຟຜິງນີ້. ເຮັດແນວໃດກໍເຮັດເດີ ອ້າຍອະນຸຍາດໃຫ້ມື້ອື່ນກັບມື້ນີ້ກັບມື້ອື່ນເດີ ມື້ຮືນີ້ອ້າຍມາຮັບເອົາ. ບໍ່ກ່ຽວເດີ ມື້ນີ້ເຈົ້າມາຄ່ຳແລ້ວ. ອ້າວ ກ່ຽວຫຍັງ ມື້ອື່ນກໍວິດລະເດ້ບຸນນະ. ເອົາ ມື້ນີ້ຄືມື້ເລີຕິ ເຈົ້າມາຄ່ຳແລ້ວ. ບໍ່ມີໃຜໄດ້ເກືອໝາເກືອແມວຢູ່ພຸ້ນນະ. ບຸນທະວີ ບຸນທະວີຢູ່ບໍ່? ຢູ່ ແຊັດຫາເພິ່ນຄັກແນ່. ຢູ່ ລາວກໍບໍ່ສຸເກືອໃດ ອ້າຍເຈົ້າຫາ. ມັນສໍ້ ແມວມັນມັກສໍ້ ຄືເຮົານີ້ແຫຼະ. ເອົາ ສໍ້ແລ້ວເຈົ້າບໍ່ຢູ່ເນາະ. ມັນບໍ່ສໍ້ ສໍ້ເບິດ ຄັນບໍ່ໄດ້ເກືອ. ເຈົ້າຢູ່ບັດນອນນຳກັນ ຍ່ຽວນຳກັນຢູ່ຫັ້ນແຫຼະ. ອີ່ຕົ້ນໄດ້ແມວມາຫຳເອີຍ. ໃຫ້ອະນຸຍາດເດີ ມື້ນີ້ກັບມື້ອື່ນເດີ. ມື້ຮືລະເມືອ. ເອົ້າ ອີ ຈະວ່າມື້ອື່ນເມືອຈັ່ງໃດ? ເອົາ ມື້ນີ້ກັບມື້ອື່ນອະນຸຍາດໃຫ້ເຈົ້າຢູ່ ມື້ຮືອ້າຍເອົາເມືອມື້ອື່ນ. ໄດ້ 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 ເນາະ ຕາມສັນຍາຕິ. ໄດ້ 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 ມາ ບໍ່ໄດ້ເດ້. ເອົາ ມື້ຮືນີ້ເມືອມາຕາມສັນຍາ. ໄດ້ ໄດ້ ບໍ່ໄດ້ເດ້. ນັ້ນ ມື້ຮືຍັງບໍ່ເມືອຢູ່ ບໍ່ໄດ້ ເມືອມື້ອື່ນໂລດ. ເມືອມື້ອື່ນ ເຂົາກໍບໍ່ເມືອ. ຄັນມື້ຮືບໍ່ເມືອກໍເມືອມື້ອື່ນນີ້ແຫຼະ. ເອີຍ ເມືອມື້ຮື ເມືອມື້ຮື. ອ້າວ ເມືອມື້ຮືມາຕາມສັນຍາ. ເອີ ໄດ້ ໄດ້. ເມືອແນ່ນອນ. ເມືອກໍສັນຍາກ່ອນແຫຼະ. ຊິລົງຫຍັງກໍລົງ ເຮົາເມືອແນ່ນອນ. ຢ້ານຈະປີ້ນຄວາມຫັ້ນນະ. ຊິລົງຫຍັງກໍລົງ. ບໍ່ປີ້ນຕິ? ເຮົາລົງ ເຮົາເມືອແນ່ນອນ. ເມືອໄດ້ຫຳເອີຍ. ເລັບແມ່ງໂຄດຍາວ. ຢູ່ນຳເພິ່ນຫຼາຍແລ້ວ. ເຈົ້າໃຫຍ່ກ່ອນຈຶ່ງໄປເຮັດວຽກນຳພໍ່ຊ່າງ ຄືຢູ່ໄປແບກໄມ້. ແມ່ສຸກວ່າຈັ່ງໃດ ແມ່ສຸກກໍ ຄືບ່າວວີວ່າເມືອບໍ່ມື້ນີ້ ແລ້ວແມ່ສຸກວ່າມື້ອື່ນ ມື້ຮື ມື້ຮື ມື້ອື່ນ ມື້ຮືຕະຫຼອດ ຈົນຊິຮອດທິດໜຶ່ງ. ແມ່ສຸກວ່າບໍ່ຢາກໃຫ້ເມືອ ຄິດຮອດ ເຮັດຈັ່ງໃດຊະ? ຄິດຮອດເນາະ. ນີ້ແຫຼະ ນອນຕື່ນຊ່ວຍ ຂ້ອຍຈະຫາຮັງມົດແດງມາປ່ອຍໄວ້. ລູກກໍປ່ອຍຄືນ. ໂອ້ຍ ພໍແລ້ວ ພໍ່ຍັງນອນຫຼັບໄປ ເອົາຈັ່ງໃດ? ເອີນະ ຫຼັບໄປກໍນອນໄດ້ ຂ້ອຍຍັງບໍ່ຊໍດອກ. ແຈ້ງກໍໄປວຽກຂ້ອຍ. ແມ່ເຈົ້າໃຫ້ຄັກແລ້ວ ໃຫ້ຂ້ອຍເມືອນອນແຕ່ມື້ແລງ ເມືອບ້ານນາແພະ. ຄັນໄດ້ລົດ ໂອ້ ຂ້ອຍເມືອແລ້ວນອນ. ເອົ້າ ລົດເຈົ້າແມ່ສຸກເອົາໄປບໍ່? ແມ່ນ. ແມ່ສຸກລາວຍ່າງເມືອເດີ. ຂີ່ລົດກັນ. ເອີຍ ເອົາຕົວລູກນາ. ຕາຍແລ້ວບັດນີ້ ຫຳເອີຍ. ລູກຍ່າງມານຳແມ່ຄັກແນ່ ລົດຈັກລູກຍ່າງເມືອ ເນາະ. ຍ່າງເມືອຈັບ ແທ້ ລູກສະແຕວ. ຍັງແມ່ນນຳກັນສອງຄົນຊິມາ. ເວົ້າບໍ່ໄດ້ເມືອແລ້ວ ສາຍຟ້າຢູ່ນຳແມ່ຄັກແນ່ລະ ມື້ນີ້ກັບມື້ອື່ນ. ມື້ອື່ນເດ້ ມື້ຮື. ເອົາ ພິຈາລະນາເບິ່ງດູ ພໍ່ຊ່າງເຮັດໄດ້ກັບລູກຊາຍຈ້າ. ເອີ ວິດບຸນແລ້ວເມືອແລ້ວ. ບໍ່ວິດບຸນ ເຮົາຊິບອກ ເຮົາຊິບອກ ບໍ່ວິດໄດ້ກໍມື້ອື່ນນີ້ ເຮົາຊິບອກຍ່າປູ່ໃຫ້ມີທິດສອງທິດສາມທິດໂລດ. ເງິນລາວຊິຫຼາຍບໍ່ປານນັ້ນຕິ ເຮົາຊິຫຼິ້ນບຸນ. ຫຼິ້ນທຸກມື້. ໂດຍ. ຍ່າປູ່ຈັ່ງຊິໄດ້ເງິນຫຼາຍ. ໃຊ່ ບຸນທີສາມສີ່ມື້ ເຮົາຊິໃຫ້ມັນເປັນທິດໜຶ່ງພຸ້ນ. ເຮົາຊິບອກເຈົ້າຂອງບັກໄຊເດີ ຈັບຍ່າປູ່ກ່ອນ. ເຮົາຊິໃຫ້ມັນເປັນສອງທິດໂລດ. ໃຜຊິເວົ້າ ມັນຄະລຳເດ້ເນາະ ພີ່ນ້ອງເນາະ. ເມືອກໍບໍ່ເມືອ ຟັງຄວາມ ຟັງຄວາມເດີ ຄັນບໍ່ເມືອກໍອະນຸຍາດຟັງຄວາມ ມື້ນີ້ກັບມື້ອື່ນ ມື້ຮືຕ້ອງໄດ້ເມືອ. ວ່າແນວໃດກໍວ່າ ອ້າຍຊິມາຮັບເອົາ ມາຢູ່ພຸ້ນກ່ອນ ຢູ່ຈັກທິດສອງທິດ ແລ້ວກໍ ຢູ່ທິດສອງທິດ ແລ້ວກະຈຶ່ງມາໃໝ່. ໂອເຄ ອ້າຍຊິໄປຮັບເອົາ. ເຈົ້າໄດ້ໄປຮັບເອົາເຮົາກ່ອນ ເຮົາບໍ່ກ່ຽວເອົາ. ອ້າວ ບໍ່ກ່ຽວແນວໃດ? ເອົ້າ ເຮົາບໍ່ກ່ຽວ. ມື້ໃດເຈົ້າໄປຮັບເອົາເຮົາ? ເຈົ້າໄປຮັບເອົາເຮົາກ່ອນໃດ ຈຶ່ງໄດ້ມາຮອດນີ້. ເຮົາຈັ່ງນີ້ ເຮົາກະບໍ່ກ່ຽວ. ເອົາ ເຈົ້າຢາກມາຫຼິ້ນກະໄປຮັບມາ. ຄັນເຈົ້າໂທດໃສ່ອ້າຍ ອ້າຍຊິບໍ່ໄປຮັບແລ້ວບັດນີ້ໃດ. ເຮົາກະຍ່າງມາ. ໂອ້ ຍ່າງໂລດແຫຼະ. ຍ່າງກັບໃຜ? ຍ່າງມາຄົນດຽວ. ຄົນດຽວ ພໍດີແຫຼະ ໂຈນຊິຈັບໃສ່ລົດ. ເຮົາຍ່າງຮອດໃສໃດ? ຍ່າງ ມື້ແລງນີ້ຕົວະ ໄປນອນຢູ່ພຸ້ນລະ ບ້ານໄຊພະ. ເຮົາຊິສັດໂດດ ສັດໂດດ ໃຫ້ພໍ່ແກ້ວພາສັດໂດດບໍ່? ບໍ່ ເພິ່ນນອນຫຼັບແລ້ວຈຶ່ງຫາມໃສ່ລົດແລ້ວໄປເມືອເລີຍ. ເມືອ ຫາມເຮົາບໍ່ໄດ້ດອກ. ມື້ແລງຕັດເດີ. ຊຸມເຮົານອນເຕັງກັນຊ້ຳ ມາ ໄປແນ່ ນອນເຕັງກັນ. ມື້ຄືນເຮົາກໍເຮັດຕົກຕຽງ ມື້ຄືນກໍເຮັດກັນຕົກຕຽງ ມື້ຄືນຕີນຖີບກັນ. ຢູ່ໃສ? ຈັບລູກສາວແຕ໋ວເຮັດຕີນຖີບກັນຕົກຕຽງ. ໃຜຊິເຮັດແຮງຂະໜາດນັ້ນ ຖືກພື້ນ. ບໍ່ ເຮົາເມື່ອມາ ແລ້ວເຮົານອນຫຼັບ ອີໝໍນະ ຕີນຖີບເຮົາເກືອບຕົກຕຽງມື້ຄືນນີ້. ໂທ້ ມີຮອດຜູ້ຍິງໄປຫາ. ບໍ່ໄດ້. ເອົ້າ ໂພດໂພແລ້ວບັດນີ້. ລູກສາວແຕ໋ວຫຍອກກັນມື້ຄືນນີ້. ລູກສາວແຕ໋ວນີ້ຄືອີໂມຫວາ? ອໍ ໄມ່ໃຊ່. ອ້າວ ນຸ່ນບໍ່? ບໍ່ໄດ້. ນຸ່ນແລ້ວ. ບໍ່ໄດ້ ຊຸມເຮົາບໍ່ໄດ້. ອ້າວ ຜູ້ຊາຍກະທ້າວ ແລ້ວໃຜຊິອີຢູ່? ບໍ່ມີນະຜູ້ສາວ. ອີກໍຜູ້ຍິງແຫຼະອີ. ຊຸມເຮົານອນຫຼິ້ນນຳກັນມື້ຄືນ. ຈັ່ງຊັ້ນຕິ. ເອົາ ປິດຄລິບບາດນີ້. ປິດບໍ່ຊ່າງ? ບໍ່ ເຈົ້າຫັ້ນແຫຼະ ຄັນເຈົ້າບໍ່ເມືອແລ້ວເຈົ້າປິດຄລິບ. ປິດ. ຂອບຄຸນເດີ FC ເຂົ້າເບິ່ງຄລິບນ້ອງສາຍຟ້າຈົນຈົບ ໃຫ້ FC ຢູ່ດີມີແຮງ ຂໍ ວາມເຈັບຈະໄດ້ ຄວາມໄຂ້ຢາກມີ ຂຶ້ນເໜືອລົງໃຕ້ ຕ້ອນຮັກຄົນແພງ ແລະ ມີລວຍ ສາທຸ. ໂດຍ ສາທຸ ພີ່ນ້ອງເນາະ. ຕຽມເມືອ ຕຽມເມືອ. ເອົ້າ ບໍ່ເມືອນີ້ໄດ ເມືອວ່ານີ້ ຕຽມເມືອ. ເອົາໂຕະຂຶ້ນລົດ ເມືອ ເອົາໂຕະຂຶ້ນລົດ. ບໍ່ຂຶ້ນ. ຄົນໜຶ່ງ ມື້ແລງແລ້ວເຈົ້າຊິເອົາເທົ່າໃດໄປຫຼິ້ນບຸນ? ໄດ້ເງິນແລ້ວ ໄດ້ເງິນແລ້ວ. ໄດ້ເດີ ບໍ່ໃຫ້ ໃຫ້ ຂໍເດີ. ນີ້ ອ່ານໜັງສືນີ້ 5,000 ກໍພໍຕິຫຳ? ມາພີ້ ບໍ່ໄດ້ 5,000 ບໍ່ພໍເດ້. ຂີ່ລົດຊິງ ຮຽນໜັງສືໄດ້ບັດນີ້ໄດ້ ຂີ່ລົດຊິງກໍຮອດ ຂີ່ລົດຊິງກໍ 20,000. ພໍແລ້ວ. ອ້າວ 10,000 ພໍແລ້ວ ຊື້ກິນນະ. ເດີ ໂດຍ ນີ້ໄດ້ໄປຫຼິ້ນແລ້ວ ສົ່ງ ໄດ້ໄປຫຼິ້ນໝາກກຸ້ງໄກ່ແຫຼະ. ຮະ ໄດ້ໝາກກຸ້ງໄກ່ກໍໄດ້ເງິນ ແຫ່ງໃນ ບາງເທື່ອກໍໄປສັ່ນໝາກປຸ້ງນີ້.